ດໃຫ້ມັນໄດ້ ເພາະລູກຄ້າເຮົານີ້ກະເລື່ອງຄວາມສະອາດກັນ ສາທາລະນະສຸກ ພະແນກນະຄອນຫຼວງວຽງຈັນ ພະແນກສາທາລະນະສຸກນະຄອນຫຼວງວຽງຈັນ ບວກກັບ ຄວສ ປະດັບປະດາ ເຮັດໃຫ້ຕົວເມືອງງາມນີ້ ເພິ່ນມາບອກຂ້າພະເຈົ້າ ແລ້ວກໍມີໃບແຈ້ງການມາໃຫ້ຂ້າພະເຈົ້າລົງ ແລ້ວກໍແຈ້ງຂ່າວບອກເລົ່າໃຫ້ບັນດາພໍ່ແມ່ພີ່ນ້ອງ ຕ້ອງປະຕິບັດຕົວນີ້ໃຫ້ໄດ້ ເອົາ ຢູ່ໃນເວລານີ້ ໂອກາດນີ້ເປັນເວລາເຮົາເປັນເຈົ້າສັດທາ ເອົາມີດຕັດມາຕັດໄວ້ ແມ່ ເອົາມີດຕັດມາຕັດດູ ຕ້ອງເຮັດຈັ່ງໃດໃຫ້ດີທີ່ສຸດເທົ່າທີ່ຊິໄດ້ເນາະ. ເອົາ ຫຼຸດໄດ້ເທົ່າໃດ? ປະຕິບັດນຳກັນ ຮ່ວມໄມ້ຮ່ວມມືນຳກັນເນາະ. ຂໍຂອບໃຈ. ຕອນນີ້ເປັນ 4 ໂມງເຊົ້າ ຕັກບາດຄັກ. ອີກຈຸດໜຶ່ງກໍເປັນຫ່ວງເປັນໃຍແທ້ໆເນາະ ຈາກຄວາມເປັນຫ່ວງເປັນໃຍຂອງກຳລັງຄວາມສະຫງົບ ປ້ອງກັນຊາດ ປ້ອງກັນຄວາມສະຫງົບພາຍໃນງານບຸນໃນພະທາດຫຼວງມື້ນີ້ຕື່ມຄືກັນເນາະ. ໂດຍສະເພາະກໍຢາກແຈ້ງໃຫ້ບັນດາເຈົ້າສັດທາທັງຫຼາຍເດີ ຍາພໍ່ຍາແມ່ ຍາດັງຍາເອື້ອຍ ແລະກະຫຼາຍໆຄົນທີ່ວ່າມາຕັກບາດຢາດນ້ຳນີ້ ປະເພນີຂອງເຮົາລະແມ່ນວ່າເອ້ກັນມາ ໃສ່ເງິນໃສ່ຄຳ ໃສ່ເພັດໃສ່ພອຍ ກະເປົາກໍມີເງິນມີຄຳ ເພື່ອມາແຈກປະທານ. ເພາະສະນັ້ນໃຫ້ຄຸ້ມຄອງດີໆເດີ ເພາະວ່າການມາຕັກບາດນີ້ ແຕ່ລະປີພວກເຮົາພົບພໍ້ ແລະ ຫຼັງຈາກພະພຸດທະອົງຊົງດັບຂັນທະປະລິນິບພານມາແລ້ວໄດ້ 3 ເດືອນ ໄດ້ມີການຈັດສັງຄາຍະນາ ແລະກະແຍກພະທຳຄຳສອນອອກເປັນໝວດເປັນໝູ່ ເປັນລະບົບຮ້ອຍແກ້ວຮ້ອຍກອງ ໂດຍມີບູລະມາຈານມະຫາເຖລະໃນພຸດທະການ ໃນອະລະຫັນຕະການໄດ້ຮຽບຮຽງອອກໄວ້ ຈັດສັນເອົາໄວ້ໃຫ້ພວກເຮົາໄດ້ສຶກສາ ຈົນມາເຖິງປັດຈຸບັນ ເຮົາຈຶ່ງເອີ້ນວ່າພະໄຕປິດົກ ພາສາບາລີວ່າໄຕ ແປວ່າສາມ ເຕ ປິຕະກາ ຄຳພີລາ ອັນນີ້ພາສາບາລີວ່າສາມຄືກັນ. ດັ່ງນັ້ນ ໃນອົງພະທາດຫຼວງນີ້ ໜຶ່ງໃນພະສູດທີ່ເພິ່ນໄດ້ຈາລຶກເອົາໄວ້ ພະເຈົ້າໄຊຍະເສດຖາຂອງພວກເຮົາ ເພິ່ນບໍ່ໄດ້ເກັ່ງແຕ່ລະບົບການປົກຄອງ ເກັ່ງທັງ ຈັກໜ້ອຍກໍມີ ບໍ່ພາດດອກ. ພໍ່ແມ່ຄູບາອາຈານເຮົາ ໄດ້ໃຫ້ລູກໃຫ້ຫຼານ ກໍເອີ້ນວ່າຮ່າງກາຍເພິ່ນສະຫຼາ ເກັບແຈງໆເນາະ ຂ້ອຍອັນປັບອັນນັ້ນມັນແຈງ ເປັນທັດ ມາເດີ ກຸ້ງປີ້ງປາເຂັງ. ລົງໝໍ້ພໍດີ ລົງໝໍ້ພໍດີ ຕົ້ມໂທລະສັບຂາຍ ເດີ ຕົ້ມໂທລະສັບ ພໍດີເປັນໝໍ້ລະ 50,000 ເລີຍ. ມາເດີ ຕົ້ມໄກ່ແຊບໆ ໃຜຢູ່ໄກ ໄກ່ລາດ ໄກ່ແດງ ບຸນທາດຫຼວງ. ອັນນີ້ຊື້ໄກ່ແຖມເຕີແຖມຕັບ ແອບເຂົ້າ ຄຸນລຸງແອບເຂົ້າ ຕົ້ມເຂົ້ານ້ອຍຂ້າມຄໍຕາຍ. ສອງໄມ້ເດີ. ເອັດ ເຖິງ ເອັດ. ໃສ່ຕີນນີ້ນະ ລ້ຽງ ບໍ່ ເຜິ້ງປ່າ ເຜິ້ງທຳມະຊາດນີ້ນະ. ແມ່ນ. ຊີມເບິ່ງແມ. ໃສ່ນີ້ ອັນນີ້ມັນໜາວ ຂວດນ້ອຍເທົ່າໃດ? ຂວດນ້ອຍ 15 ພັນ. ເອົາໄໝ? 15 ບໍ່ໄດ້ຫວາ ລອງເບິ່ງ. ຕົ້ມໄກ່ນີ້ດີກວ່າແມ່. ມີຕຸກມີ ຂອບໃຈ. ໂຕເທົ່າໃດໃສ່? ອັນໂຕນ້ອຍຫັ້ນ 50 ໃຫຍ່ຫັ້ນ 70. ໄກ່ບ້ານເຮົາ ໄກ່ທຳມະຊາດບໍ່? ເດ້ ແມ່ນໄກ່ອັນໄຂ່ເລືອດ ໄຂ່ເລືອດອັນເດີບໍ່? ມາຂະຫຼາມ ໂຕນີ້ໂຕອັນບໍ່ຫວານ ນີ້ໂຕຫວານນະ. ໂດຍ ໂດຍແມ່. ບໍ່ຫວານພັດບໍ່ແຊບເນາະ. ກະ ອັນນີ້ແຫຼະ ອັນນີ້ແຊບກ່ອນນະ. ໂດຍ ລາຄາເທົ່າກັນ. ແມ່ນລະ. ໂຕຫວານບໍ່ ໂຕບໍ່ຫວານ? ໂຕຫວານ ໂຕບໍ່ຫວານ. ເອົາໃຫ້ຄົນໜຶ່ງນະ ໂຕຫວານນະ. ອອກມາຊິມາຊື້ຊ່ອຍ. ຂອງໃຜ? ຮະ? 6000. ມາເດີ ຕົ້ມໄກ່. ຕັ້ງມາ ໄປເອົາຕັ້ງອື່ນມາຈັກສອງສາມໜ່ວຍ ແລ້ວມາໂຍກເຄື່ອງໄວ້ ຕັ້ງມາສີ່ໜ່ວຍ.